ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ຢູ່ກັບຊ່ອງລູກຕອກ BKK ເດີອ້າຍນ້ອງເດີ ຊ່ອງລູກຕອກ BKK. ສະບາຍດີອ້າຍນ້ອງເນາະ ທັກທາຍສະບາຍດີອ້າຍນ້ອງ ບັນຍາກາດຍາມແລງເນາະ ຕາເວັນຕົກດິນເນາະ. ມື້ນີ້ເຮົາຊິມາເຮັດຄລິບຣີວິວເນາະ ເປັນເຄື່ອງຝາກຂາຍຂອງລູກຄ້າເກົ່າເນາະ ເພິ່ນຊິອັບເປັນແຟັກເຕີເນາະ ເພິ່ນຊິອັບເປັນລຸ້ນທີ່ສູງໆກວ່ານີ້ເນາະ. ໂຕນີ້ເປັນເຄື່ອງຝາກຂາຍເດີອ້າຍນ້ອງເດີ ເປັນເຄື່ອງມືສອງເນາະ. ອ້າຍນ້ອງຄົນໃດໄດ້ໄປເນາະ ຖືວ່າຄຸ້ມເລີຍເນາະ ອ້າຍນ້ອງຄົນໃດທີ່ໄດ້ປືນບອກນີ້ໄປ ກ້າເວົ້າເລີຍວ່າຄຸ້ມເນາະ. ດຽວເຮົາຈະມາເບິ່ງເນາະວ່າຄຸ້ມແບບໃດເນາະ. ເຮົາແຈ້ງລາຄາຕັ້ງແຕ່ເບື້ອງຕົ້ນເລີຍເນາະ ບອກນີ້ໄດ້ຄົບຊຸດລາຄາ 5,500,000 ເດີນ້ອງເດີ. ດຽວເຮົາມາເບິ່ງກັນເລີຍວ່າມັນຄຸ້ມແບບໃດເນາະ. ອ້າຍນ້ອງສັງເກດເຫັນບໍ່ເນາະ ໄດ້ກ້ອງ BSA ເນາະ ໄດ້ກ້ອງ BSA ເນາະ ກ້ອງ BSA ກໍຊື້ແຍກກໍ 1,900,000 ແລ້ວເນາະ ກ້ອງຍັງໃໝ່ໆເນາະ. ດຽວໃຫ້ເບິ່ງເລີຍເນາະ ເຫັນບໍ່ເນາະ. ດຽວເຮົາຊິມາໃຫ້ເບິ່ງເລີຍເນາະ. ໂຕນີ້ເປັນ M4 ເດີນ້ອງເດີເນາະ ເປັນງານ M4 ເນາະ ເປັນງານ M4 ເດ້ ເບິ່ງຄ່າວໆເລີຍເນາະ ເພາະວ່າປືນເພິ່ນກໍເປັນປືນຂອງພະນັກງານເນາະ ເພິ່ນກໍບໍ່ໄດ້ໃຊ້ຕະບຶຕະບັນຫຍັງດອກ ເພິ່ນວ່າງເພິ່ນກໍຈັ່ງຄ່ອຍໄປເສົາອາທິດເນາະ ໄປເຝົ້າໄຮ່ເຝົ້າສວນເນາະ. ເນາະ ສ່ວນຮອຍອີ່ຫຍັງກໍຕາມອາຍຸການໃຊ້ງານເນາະ ຕາມໃຊ້ງານເນາະ. ດຽວມາເບິ່ງກັນເລີຍວ່າຄຸ້ມແບບໃດເນາະ. ເນາະ ໂຕນີ້ 5,500,000 ເນາະ ປົກກະຕິແລ້ວປືນຂ້ອຍໄລ່ M4 ລະແມ່ນ 7 ລ້ານເນາະ ໄດ້ຄົບຊຸດ ແຕ່ວ່າເປັນກ້ອງ Discovery ເນາະ ແຕ່ວ່າອັນນີ້ໄດ້ກ້ອງ BSA ເນາະ ໃນລາຄາ 5,500,000 ເດີອ້າຍນ້ອງເດີ. ແລ້ວພິເສດເນາະ ຖ້າຫາກອ້າຍນ້ອງຄົນໃດທີ່ຕິດຕາມຂ້ອຍຢູ່ຫຼາຍປີເນາະ 2-3 ປີຫຼັງເນາະ ທີ່ຂ້ອຍຂາຍເຄື່ອງຜ່ານທາງ Facebook ເນາະ ອ້າຍນ້ອງຈະເຫັນເນາະ ຜູ້ໃດທີ່ຕິດຕາມຂ້ອຍມາຫຼາຍປີເນາະ ລຳຂາວເນາະ ລຳຂາວ Copy HW ເນາະ ທີ່ຂ້ອຍເອົາມາ 20 ລຳເນາະ ທີ່ຂ້ອຍເທດລົງໃນກຸ່ມເນາະ 100 ແມັດຫົວດົມເນາະ. ຖ້າອ້າຍນ້ອງຄົນໃດໄດ້ໄປເນາະ ລຳໂຕນີ້ຖືວ່າໂຄດຄຸ້ມເລີຍເດີອ້າຍນ້ອງເດີ. ຂ້ອຍຂາຍແຍກຕະກີ້ລະແມ່ນ 2,800,000 ຫາ 3 ລ້ານເນາະ ຖ້າເປັນເບີ 1 3,500,000 ເດີອ້າຍນ້ອງເດີ ໂຕນີ້ເດີ. ນີ້ເນາະ ເນາະ ລຳຍາວ 40 ເຊັນເນາະ ຖືວ່າໄດ້ລຳດີ ໄດ້ກ້ອງດີເນາະ. ຖ້າປືນບອກນີ້ ຖ້າປະກອບມືໜຶ່ງໃໝ່ໆ ຖ້າອົງປະກອບແບບນີ້ເລີຍເນາະ ລາຄາແຕະ 9 ລ້ານແນ່ນອນເນາະ ລຳກ້ອງແບບນີ້ເນາະ ເຖິງຊິເປັນ M4 ເນາະ ເນາະ ຕາມນີ້ເລີຍເນາະ. ສ່ວນເລື່ອງກຸ່ມເລື່ອງຫຍັງແມ່ນເຮົາຮັບປະກັນໃຫ້ເດີອ້າຍນ້ອງເດີ ເຮົາເທດໃຫ້ເນາະ. ດຽວເຮົາຊິພາໄປເບິ່ງກຸ່ມໃນໄລຍະ 40 ແມັດເນາະ ໃນໄລຍະ 40 ແມັດ ດຽວເຮົາຊິພາໄປເບິ່ງກັນເລີຍເນາະ. ອ້າຍນ້ອງຄົນໃດໄດ້ໄປຖືວ່າໂຄດຄຸ້ມເລີຍເນາະ ເນາະ ນີ້ເນາະ ຍັງໃໝ່ໆ ກ້ອງນີ້ເພິ່ນຊື້ໄດ້ປະມານ 2 ເດືອນເນາະ ກ້ອງນີ້ໄດ້ຊື້ໄດ້ປະມານ 2 ເດືອນເນາະ ແລ້ວເພິ່ນຢາກປ່ອຍອອກ ເພິ່ນຊິເອົາ Tactical ບໍ ຫຼືວ່າແຟັກເຕີຫຍັງ ຫຍັງຈັກຢ່າງນີ້ແຫຼະເນາະ ເພິ່ນແຈ້ງມາເນາະ ເພິ່ນຝາກຂາຍເດີນ້ອງເດີ ລາຄາ 5,500,000. ດຽວເຮົາຊິພາໄປເບິ່ງກຸ່ມກັນເລີຍ ໄລຍະ 40 ແມັດເນາະ ເພາະວ່າໄລຍະນີ້ນີ້ເນາະ ຂ້ອຍເທດເປັນປະຈຳເນາະ ຂ້ອຍແທກໄວ້ກົກໄມ້ແຕ່ລະກົກແຕ່ລະກົກເນາະ. ສຳລັບອ້າຍນ້ອງຄົນໃດທີ່ສົນໃຈເຄື່ອງມືໜຶ່ງເນາະ ຕອນນີ້ຮ້ານເຮົາຍັງມີຢູ່ກໍຄື M4 K2 Tactical ເນາະ ແລ້ວກໍ Top A M3 ເນາະ ສ່ວນດາກອນ 09 ນີ້ກໍໜ້າຈະເບິດລະເນາະ ດາກອນ 09 M3 ນີ້ກໍຍັງເລັກໆນ້ອຍໆເນາະ ຍັງຂອງຕິດລູກຄ້າຢູ່ປະມານສອງບອກເນາະ ແຕ່ວ່າຊິໄດ້ຈັດສົ່ງແລ້ວເນາະ ນີ້ນະ ນີ້ເນາະ ອັນນີ້ເປັນກຸ່ມໃນໄລຍະ 40 ແມັດເດີນ້ອງເດີ ນີ້ເນາະ 40 ແມັດ ຖືວ່າເກືອບວ່າຮູດຽວເລີຍເນາະ. ອັນນີ້ເປັນຂອງ M3 ເທດມື້ວານນີ້ M3 ຂອງອ້າຍເພິ່ນຢູ່ທາງອຸດົມໄຊເນາະ ນີ້ເນາະ ເດ້ ເຫັນບໍ່ເນາະ ແລ້ວກໍເທິງນີ້ເດ້ເນາະ ເນາະ ເຫັນບໍ່ ໄດ້ນ້ອງເດີ ກຸ່ມ ອັນນີ້ບໍ່ແມ່ນເດີ ເປັນເປືອກໄມ້ແຕກອອກເນາະ ໃຫ້ນ້ອງສັງເກດເບິ່ງໃຫ້ດີເນາະ ກຸ່ມມັນຈະຢູ່ປະມານນີ້ເນາະ. ໄລຍະທີ່ເຮົາເທສກໍພຸ້ນແຫຼະເນາະ ລົດເຫັນບໍ່ນະ ບໍ່ໄດ້ໄກເດ້ນ້ອງເນາະ 42 ແມັດເນາະ ເພາະວ່າຂ້ອຍເທສປະຈຳເນາະ ເລື່ອງໄລຍະນີ້ເນາະ ອ້າຍນ້ອງຖ້າຕິດຕາມຂ້ອຍຈະຮູ້ເລີຍເນາະ ບ່ອນທີ່ຂ້ອຍເທສປະຈຳກໍມີແຕ່ສອງບ່ອນສາມບ່ອນເນາະ ອາດຈະເທສເນາະ ອ້າຍນ້ອງກໍຄິດເບິ່ງເນາະ ກົກໄມ້ກົກນີ້ເຫັນບໍ່ ຮອຍເກົ່າຮອຍໃໝ່ຮອຍຕາບເຫັນບໍ່ ຈົນເຕັມເລີຍເຫັນບໍ່ ມັນອາດຈະຍ້ອນແສງແດ່ເຫັນບໍ່ ຮອຍເກົ່າຮອຍໃໝ່ຕະຫຼອດເລີຍເຫັນບໍ່ເນາະ ຂ້ອຍເທສປະຈຳເນາະ. ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາຕາມເບີໂທ WhatsApp ເນາະ ປືນບອກນີ້ໄດ້ໄປຖືວ່າໂຄດຄຸ້ມເລີຍ ຄຸ້ມໂຄດຄຸ້ມເລີຍເນາະ. ເບີໂທວັອດແອັບເດີອ້າຍນ້ອງເດີ 95611869 ເນາະ. ຝາກອ້າຍນ້ອງກົດຕິດຕາມຊ່ອງຢູທູບລູກຕອກ BKK ເດີ ຊິໄດ້ເຫັນຄລິບໃໝ່ໆທີ່ເຮົາ ດຽວຊິພະຍາຍາມເຮັດຄລິບເນາະ ມາແລກປ່ຽນໃຫ້ອ້າຍນ້ອງເນາະ ຫຼາຍໆຄົນເດີ. ສ່ວນອ້າຍນ້ອງຄົນໃດເນາະ ສົນໃຈລູກຕອກເນາະ ໃຫ້ທັກມາເລີຍເນາະ. ສ່ວນລູກຄ້າປະຈຳ ລູກຄ້າທີ່ສັ່ງເຄື່ອງນຳເຮົາເນາະ ດຽວເຮົາຈະລົດເປັນລາຄາພິເສດໃຫ້ເນາະ. ສ່ວນລູກຄ້າທີ່ສັ່ງເຄື່ອງຮ້ານອື່ນເນາະ ແຕ່ຢາກລອງລູກເຮົາເນາະ ກະທັກມາເນາະ ດຽວເຮົາຊິແນະນຳວ່າຄວນໃຊ້ເບີໃດເບີໃດ ລຳຈັກກ່ຽວຈັກກ່ຽວເນາະ ອ້າຍນ້ອງເນາະ. ເລື່ອງປືນລົມມັນເປັນເລື່ອງລະອຽດອ່ອນເນາະ ເຮົາຕ້ອງລະອຽດໄດ້ໜ້ອຍໜຶ່ງເນາະ. ອ້າຍນ້ອງຄົນໃດສົນໃຈເນາະ ທັກມາຕາມເບີໂທ ດຽວເຮົາຊິຝາກໄວ້ໃນຫົວຂໍ້ເນາະ 95611869 ເນາະ. ຂໍຂອບໃຈ.